ປີນີ້ທ່ານຊຳລະຄ່າທຳນຽມທາງແລ້ວຫຼືຍັງ? ຖ້າຍັງ, ມາທາງນີ້ເລີຍ. ມື້ນີ້ພວກເຮົາຈະມາແນະນຳວິທີການຊຳລະຄ່າທຳນຽມທາງງ່າຍໆ ຜ່ານແອັບ APB ມີພ້ອມ ທີ່ໃຜໆກໍເຮັດໄດ້. ຂັ້ນຕອນທີ 1 ເປີດແອັບ APB ມີພ້ອມໃນໂທລະສັບມືຖືຂອງທ່ານ ແລະ ກົດເຂົ້າສູ່ລະບົບ. ຂັ້ນຕອນທີ 2 ໃສ່ລະຫັດຜ່ານຂອງທ່ານ ຫຼື ສະແກນໃບໜ້າ ຫຼື ສະແກນລາຍມື ເພື່ອຢືນຢັນການເຂົ້າລະບົບຕາມທີ່ທ່ານຕັ້ງຄ່າໃນແອັບ. ຂັ້ນຕອນທີ 3 ເລືອກເມນູຟິນລິງ. ຂັ້ນຕອນທີ 4 ເລືອກເມນູຄ່າທຳນຽມທາງ. ຂັ້ນຕອນທີ 5 ປ້ອນເລກທະບຽນລົດເພື່ອຊຳລະ ແລ້ວກົດຖັດໄປ. ຂັ້ນຕອນທີ 6 ເລືອກແຂວງ. ຂັ້ນຕອນທີ 7 ເລືອກປະເພດປ້າຍ. ຂັ້ນຕອນທີ 8 ເລືອກປີທີ່ຈະຊຳລະ. ຂັ້ນຕອນທີ 9 ເລືອກບັນຊີຕົ້ນທາງ. ຂັ້ນຕອນທີ 10 ກົດຢືນຢັນ. ພຽງເທົ່ານີ້ ການຊຳລະຄ່າທຳນຽມທາງກໍສຳເລັດ. ສະດວກສະບາຍ, ແອັບມີພ້ອມ, ທຸກທຸລະກຳງ່າຍ, ພຽງປາຍນິ້ວ ແລະ ທ່ານສາມາດຮັບເອົາໃບສະຕິກເກີຢູ່ຫ້ອງການອາກອນໄດ້ເລີຍ. ສອບຖາມຂໍ້ມູນເພີ່ມເຕີມທີ່ທະນາຄານສົ່ງເສີມກະສິກຳຈຳກັດ ທຸກສາຂາ ແລະ ໜ່ວຍບໍລິການທົ່ວປະເທດ ຫຼື ໂທສາຍດ່ວນ 1989.